ກ່ອນທີ່ເຮົາຈະເຂົ້າໃນການເທຣດ ເຮົາຕ້ອງມີທຶນ ຕ້ອງລົງທຶນບໍ່ອາຈານ? ດຽວຄລິບນີ້ທຸກຄົນເນາະ ຂ້ອຍຈະມາແນະນຳວິທີການແບ່ງເງິນ ຫຼືວ່າແບ່ງຕົ້ນທຶນສຳລັບຄົນທີ່ມີຕົ້ນທຶນໜ້ອຍເນາະ. ຄົນທີ່ມີຕົ້ນທຶນໜ້ອຍລະຕ້ອງຟັງຄລິບນີ້ໃຫ້ຈົບ. ສຳລັບໃນການທີ່ວ່າຈະເຂົ້າມາໃນວົງການເທຣດເນາະ ຄືຄອມເມັນນີ້ ທຳອິດນີ້ນະ ທຶນນີ້ບໍ່ໃຊ້ກໍໄດ້ ເທຣດເງິນເດໂມໄປກ່ອນເນາະ ເພາະວ່າມັນກໍມີເງິນທົດລອງ ໃຫ້ເຮົາເທຣດແບບຟຣີໆ ບໍ່ຈຳກັດ. ແຕ່ວ່າຊິເທຣດເງິນຈິງນີ້ແນ່ນອນ ເຮົາກໍຕ້ອງມີທຶນກ່ອນ ຕ້ອງຫາເງິນໃຫ້ໄດ້ກ່ອນ. ແລະ ບາດນີ້ໃນກໍລະນີທີ່ທຸກຄົນຫາເງິນໄດ້ ຂ້ອຍແນະນຳໃນການແບ່ງຕົ້ນທຶນເນາະ. ຖ້າເຮົາຫາລາຍໄດ້ເດືອນໜຶ່ງ 10 ລ້ານ ໃຫ້ແບ່ງໃຫ້ມັນຊັດເຈນເປັນສັດສ່ວນເປີເຊັນ ຢ່າງເຊັ່ນວ່າ 50 ເປີເຊັນ 5 ລ້ານ ໃຊ້ຈ່າຍຈຳເປັນ ຊື້ເຂົ້າກິນ ຈ່າຍຄ່າຫັ້ນຄ່ານີ້ເນາະ ໂຕທີ່ມັນຈຳເປັນ. ແຕ່ລະຄົນມີພາລະທີ່ແຕກຕ່າງກັນ ແລະ ແບ່ງເງິນເນາະ ຈາກ 10 ເປີເຊັນເນາະ 10 ເປີເຊັນເກັບອອມ 10 ເປີເຊັນລົງທຶນຕໍ່ຍອດ ເອົາມາເທຣດ ເອົາມາລົງທຶນນີ້ນະ ໃຫ້ເອົາພຽງແຕ່ 10 ເປີເຊັນຂອງລາຍໄດ້ທັງໝົດທີ່ເຮົາມີເດີ. ຢ່າເອົາເງິນຮ້ອນມາເທຣດເນາະ ເງິນທີ່ໃຊ້ຈ່າຍຈຳເປັນນະ ໂຕໃດທີ່ຈຳເປັນ ຢ່າເອົາມາເທຣດ. ຖ້າຍັງຫາເງິນບໍ່ໄດ້ເລີຍ ຍັງຂໍເງິນພໍ່ແມ່ໃຊ້ ບໍ່ແນະນຳ ຢ່າເຂົ້າມາເທຣດ ຕ້ອງຫາເງິນໄດ້ດ້ວຍຕົນເອງ ຈັ່ງຊິເຂົ້າມາເທຣດເດີ. ໂຕນີ້ສຳຄັນເນາະ ຢູ່ໃນກຸ່ມໃນທີມ ຂ້ອຍໄດ້ບອກກັບທີມງານເນາະ. ບາງຄົນຍັງມີຄວາມຄິດຢາກລະດົມທຶນ ຢາກໄປກູ້ຢືມມາເທຣດ ອັນນີ້ຫ້າມເດັດຂາດ ເປັນຂໍ້ຫ້າມທີ່ແບບຫ້າມເນາະ ຄຳວ່າຫ້າມເລີຍເນາະ ເດັດຂາດເລີຍ ບໍ່ໃຫ້ເຮັດແບບນີ້ເນາະ ອັນຕະລາຍ ເສຍໄປຈະເດືອດຮ້ອນເນາະ. ໃນການແບ່ງເງິນເນາະ ເອົາເປັນເງິນເຢັນຈັກ 5 ເປີເຊັນ 10 ເປີເຊັນ ເອົາມາລົງທຶນເດີເນາະ. ແລະ ບາດນີ້ໃນການແບ່ງທຶນ ກ່ອນທີ່ວ່າຈະເຂົ້າໄປເທຣດບາດນີ້ເນາະ ເຮົາຕ້ອງແບ່ງຊັດເຈນເນາະ ໃນການເຂົ້າອໍເດີເນາະ. ຂ້ອຍຈະຍົກຕົວຢ່າງໃສ່ 100 ຫຼຽນເນາະ 100 ຫຼຽນນີ້ ໄມ້ແລກນີ້ໃຫ້ໄປ 1 ຫຼຽນ 2 ຫຼຽນ 3 ຫຼຽນເນາະ. ເປັນຫຍັງຄືໄປນ້ອຍໆເນາະ? ເພື່ອອາໄສໃນການຄູນເງິນ ບໍລິຫານທຶນໄປໃຫ້ໄດ້ຫຼາຍໄມ້ເນາະ. ໂຕນີ້ແຫຼະສຳຄັນ. ບາງຄົນນີ້ບໍລິຫານເງິນບໍ່ເປັນ ແບ່ງເງິນບໍ່ເປັນ ໂອ້ ອັນຕະລາຍທຸກຄົນເນາະ. ສຳລັບການຈັດສັນເງິນຂອງເຮົານີ້ສຳຄັນສຸດ ຕ້ອງມີວິໄນ ແບ່ງມາແລ້ວຕ້ອງເຮັດຕາມ. ເດີນແບບນີ້ ໜຶ່ງ ເສຍໜຶ່ງໄປສອງ ເສຍສອງໄປສີ່ ເສຍສີ່ໄປແປດ ເສຍແປດໄປ 16 ເນາະ. ໃນການເທຣດ binary option ຖ້າເດີນເງິນແບບນີ້ ມີໂອກາດເນາະ ມີໂອກາດທີ່ຈະຢູ່ລອດ ເກັບກຳໄລໄດ້ແບບໄລຍະຍາວເນາະ. ໂຕນີ້ສຳຄັນຫຼາຍເດີ ສຳຄັນຫຼາຍ. ຄືຄອມເມັນກ່ອນໆເນາະ ໃນຄລິບກ່ອນໆກະ ໂອ້ ຂ້ອຍງົບ 2 ຫຼຽນໄປຮອດ 42 ຫຼຽນພຸ້ນໃດ ເກັ່ງສຸດຍອດ. ບາງຄົນງົບ 5 ຫຼຽນໄປຮອດ 200 ແຕ່ສຸດທ້າຍບໍ່ຖອນ ເພາະແຕກ ເຈັບມັບ ເສຍເງິນລ້າໆ ເທຣດໄປຊື່ໆ ບໍ່ໄດ້ຫຍັງເນາະ. ການແບ່ງເງິນເນາະ ສຳລັບໃນກໍລະນີໃນການເຂົ້າອໍເດີ ບໍ່ວ່າຈະເປັນງົບນ້ອຍເນາະ ຄືຄລິບກ່ອນນັ້ນ ງົບ 26 ຫຼຽນ ຂ້ອຍກະໄດ້ເຮັດຄລິບອະທິບາຍໄປແລ້ວເນາະ ໃຊ້ເທັກນິກນີ້ ເຂົ້າອໍເດີແບບນີ້ ໄປໄມ້ ໜຶ່ງ ສາມ ເຈັດ 15 ສາມາດຄູນໄດ້ສີ່ໄມ້ ຖ້າບໍ່ພາດຮອດສີ່ໄມ້ຕິດ ເຮົາມີກຳໄລ. ອັນນີ້ຄືເຮົາແບ່ງຊັດເຈນແລ້ວ ທຸກຄົນສາມາດໄປເບິ່ງຄືນໄດ້ໃນບ້ານແດງເນາະ ຂ້ອຍໄດ້ເອົາລົງໄປແລ້ວ. ແລ້ວມື້ນີ້ຂ້ອຍກໍໄດ້ແຊຄວາມຮູ້ໃຫ້ກັບທີມງານຫຼາຍໆເນາະ 15 ກົດເຫຼັກຂອງເທຣດເດີ ໃຫ້ທຸກຄົນເຂົ້າໄປເບິ່ງຢູ່ໃນບ້ານແດງມື້ອື່ນເຊົ້າ 6 ໂມງເນາະ ຮັບຊົມໄດ້ເລີຍ. ໂອເຄ ສຳລັບການແບ່ງເງິນເດີທຸກຄົນເດີ ດຽວຄລິບຕໍ່ໄປຂ້ອຍຈະເອົາມາແບ່ງໃຫ້ຊັດເຈນໃນກໍລະນີທີ່ເຮົາເຂົ້າໄປເທຣດເນາະ. ແຕ່ສຳລັບຄລິບນີ້ຂ້ອຍຢາກໃຫ້ທຸກຄົນຄຳນຶງເຖິງລາຍໄດ້ຂອງເຮົາທັງໝົດທີ່ເຮົາຫາໄດ້ ໃຫ້ແບ່ງໃຫ້ມັນຊັດເຈນ ແບ່ງເປັນສັດສ່ວນເນາະ ແບ່ງສັດສ່ວນເປັນເປີເຊັນຫຍັງຄັກແນ່ເນາະ ແບ່ງຈັກສີ່ຫ້າສັດສ່ວນເນາະ ໃຊ້ຈ່າຍຈຳເປັນ ຊື້ຟຸມເຟືອຍບໍ່ ລົງທຶນເນາະ ຫຼືວ່າເກັບອອມໄລຍະຍາວບໍ່ ຫຼືວ່າແບບສຳລັບການສຶກສາ ການທຳບຸນອີ່ຫຍັງກະວ່າກັນໄປເນາະ ໃຫ້ແບ່ງຊັດເຈນເນາະ. ເພາະວ່າຊິເອົາເງິນທັງໝົດມາເທຣດ ອັນນີ້ຂ້ອຍຫ້າມເນາະ ຕ້ອງໃຊ້ເງິນເຢັນ ເງິນທີ່ເສຍໄປແລ້ວມັນຈະບໍ່ເດືອດຮ້ອນໃນການໃຊ້ຊີວິດຂອງເຮົາເນາະ. ໂອເຄ ສຳລັບຄລິບນີ້ທຸກຄົນເນາະ ຖ້າວ່າທຸກຄົນມີຕົວໃດຢາກຮຽນຮູ້ສຶກສາຕື່ມ ຄອມເມັນມາເນາະ. ຖ້າວ່າໃຜທີ່ຢາກພັດທະນາທາງດ້ານນີ້ ຂ້ອຍກະມີກຸ່ມໃຫ້ເຂົ້າມາຮ່ວມສຶກສານຳກັນໄດ້ຟຣີນີ້. ໂອເຄ ສຳລັບຄລິບນີ້ ຢ້ຳວ່າທຸກໆການລົງທຶນມີຄວາມສ່ຽງ ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈ ເຂົ້າມາລົງທຶນເດີທຸກຄົນເດີ.